ຕີມະໂຫລີດັງກ້ອງ ເຕືອນປ່າວຮ້ອງພີ່ນ້ອງເຜົ່າຊົນ ຢ່ານອນຫຼັບທັບສິດຂອງຕົນ ຢ່ານອນຫຼັບທັບສິດຂອງຕົນ ຊາວລາວທຸກຄົນຈົ່ງໄປເລືອກຜູ້ແທນ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ຮັກແພງ, ຕ້ອນຮັບບັນດາທ່ານເຂົ້າສູ່ລາຍການບັ້ນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ມາພົບກັບຈັນສະໝອນ ແລະ ລຳເງິນ. ລາຍການພິເສດມື້ນີ້ເປັນພິເສດແທ້ໆເດ້ ເຈົ້າ ຈັນສະໝອນ ເພາະວ່າພວກເຮົາຈັດທາງອອນລາຍ ເພື່ອໃຫ້ທ່ານຜູ້ຊົມນີ້ໄດ້ຕິດຕາມກ່ຽວກັບບັ້ນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະກະສະພາປະຊາຊົນຂັ້ນແຂວງຊຸດທີ 5 ນີ້ຢ່າງລະອຽດ ເຈົ້າ ລົງເລິກແຕ່ລະຫົວຂໍ້ ແຕ່ລະຫົວຂໍ້ ກ່ອນຈະຮອດມື້ເລືອກຕັ້ງແທ້ໆ. ອອກອາກາດກະແມ່ນທາງອອນລາຍ ທາງເພຈເຟສບຸກຂອງໂທລະພາບແຫ່ງຊາດລາວຊ່ອງ 1 ແລະກະຢູທູບໂທລະພາບແຫ່ງຊາດລາວຊ່ອງ 1 ຕິດຕາມໄດ້ໃນພາກທ່ຽງ ເຈົ້າ. ເວລາກະແມ່ນ 12 ໂມງ 30 ຫາ 12 ໂມງ 45. ແນ່ນອນແຫຼະທ່ານຜູ້ຊົມ ພວກເຮົາຈະລົງເລິກວ່າຄວາມໝາຍຄວາມສຳຄັນຂອງບັ້ນເລືອກຕັ້ງດັ່ງກ່າວນີ້ ມີຄວາມໝາຍຄວາມສຳຄັນຄືແນວໃດ ແລະ ລວມເຖິງສິດຂອງພົນລະເມືອງລາວທີ່ໄປເລືອກຕັ້ງ ແລະກະສິດຂອງຜູ້ສະໝັກຮັບເລືອກຕັ້ງວ່າມີສິດ ແລະ ໜ້າທີ່ຄືແນວໃດ ລວມເຖິງຫົວຂໍ້ອື່ນໆທີ່ປິ່ນອ້ອມຕື່ມອີກ. ເຈົ້າ. ພິເສດໃນລາຍການຂອງພວກເຮົາ ກະສົມວ່າພິເສດອີ່ຫຼີ. ນອກຈາກບັນດາທ່ານຈະໄດ້ຮູ້ຂໍ້ມູນໃນບັ້ນເລືອກຕັ້ງດັ່ງກ່າວນີ້ແລ້ວ, ທ່ານຜູ້ຊົມຍັງມີສ່ວນຮ່ວມກັບທາງລາຍການພວກເຮົາ, ໂດຍສະເພາະແມ່ນການຕິດຕາມຊົມ ເຈົ້າ ແລະ ມີການຕອບຄຳຖາມ, ຈະມີການມອບເສື້ອເປັນຂອງລາງວັນໃຫ້ຫຼາຍໆຄົນທີ່ຕິດຕາມຊົມລາຍການຂອງພວກເຮົາ ໂດຍຜ່ານຊ່ອງທາງເຟສບຸກໄລຟ໌ ແລະກະຢູທູບໂທລະພາບແຫ່ງຊາດລາວຊ່ອງ 1. ພວກເຮົາຈະມີການແຣນດອມເອົາຜູ້ທີ່ໂຊກດີ ເພື່ອເປັນການແຈກລາງວັນເປັນເສື້ອງາມໆ ເຈົ້າ ແລະກະສາມາດຕິດຕາມຊົມໄດ້ໃນທາງອອນລາຍ ວັນອັງຄານ ແລະກະວັນສຸກ ເວລາ 12 ໂມງ 30 ນາທີ ໄປຫາ 12 ໂມງ 45 ນາທີ. ແຕ່ທ່ານຜູ້ຊົມກໍຕ້ອງໄດ້ຕິດຕາມໄລຟ໌ສົດທີ່ພວກເຮົາໄລຟ໌ສົດ ເຈົ້າ ຈົນຈົບໄດ້ ແມ່ນ ເພາະວ່າແຕ່ລະຄຳຖາມທີ່ຈະໃຫ້ປະຊາຊົນມີສ່ວນຮ່ວມ ກໍລ້ວນແລ້ວແຕ່ແມ່ນຂໍ້ມູນທີ່ພວກເຮົາຍົກຂຶ້ນນີ້ແຫຼະ. ແລ້ວກະຄືຈັນສະໝອນຮູ້ບໍ່ວ່າ ໃນມື້ເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລ້ວກະສະພາປະຊາຊົນຂັ້ນແຂວງຊຸດທີ 5 ນີ້ນະ ແມ່ນມື້ໃດ ວັນທີໃດ ພໍຮູ້ຢູ່ບໍ່? ເຈົ້າ ພໍຮູ້ຢູ່ ເພາະຕ້ອງເອົາຂໍ້ມູນມາ ເຈົ້າ ນຳສະເໜີ ເພາະວ່າປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວນີ້ ເພິ່ນໄດ້ອອກດຳລັດວ່າດ້ວຍວັນເລືອກຕັ້ງສະມາຊິກສະພາແຫ່ງຊາດ ໂດຍມີການກຳນົດເອົາວັນອາທິດ ວັນທີ 22 ເດືອນກຸມພາ 2026 ທີ່ຈະມາເຖິງນີ້ ເປັນວັນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ແລະ ມີການປະກາດວັນເລືອກຕັ້ງໃນຄັ້ງນີ້ ກໍມີຂຶ້ນຕາມຖະແຫຼງການຂອງຮອງປະທານສະພາແຫ່ງຊາດ ທີ່ໄດ້ມີການຈັດຂຶ້ນໃນວັນທີ 3 ທັນວາ ໃນປີກາຍນີ້. ເຈົ້າ ຖືກຕ້ອງແລ້ວ ໄວໆນີ້ແຫຼະເດ້ ແມ່ນ ເດືອນກຸມພາໃກ້ໆມາແລ້ວທ່ານຜູ້ຊົມ. ສະນັ້ນແລ້ວ ເຖິງແມ່ນວ່າເພິ່ນມີການຖະແຫຼງມາກ່ອນໜ້ານີ້ແລ້ວ ກໍແມ່ນເພື່ອໃຫ້ຫຼາຍໆພາກສ່ວນໄດ້ມີການກະກຽມຄວາມພ້ອມຕ່າງໆ. ຄືການເລືອກຕັ້ງນີ້ນີ້ນະ ຖືວ່າເປັນການປະຕິບັດສິດອຳນາດຂອງປະຊາຊົນ ຕາມລັດຖະທຳມະນູນສາທາລະນະລັດປະຊາທິປະໄຕປະຊາຊົນລາວ ສະບັບປີ 2025 ມາດຕາທີ 2 ທີ່ບັນຍັດໄວ້ວ່າ ອຳນາດລັດເປັນຂອງປະຊາຊົນ ໂດຍປະຊາຊົນ ແລະກະເພື່ອປະໂຫຍດຂອງປະຊາຊົນ. ສະນັ້ນແລ້ວ ວັນເລືອກຕັ້ງວັນທີ 22 ກຸມພາທີ່ຈະມາເຖິງນີ້ ແມ່ນວັນທີ່ມີຄວາມສຳຄັນຫຼາຍທ່ານຜູ້ຊົມ ເພາະວ່າເປັນບັ້ນເລືອກຕັ້ງໃນຄັ້ງນີ້ ຈະນຳໄປສູ່ການປ່ຽນແປງທີ່ສຳຄັນຫຼາຍປະການດ້ວຍກັນ. ເຈົ້າ ເຊັ່ນວ່າ ສະພາແຫ່ງຊາດຊຸດທີ 10 ສະພາປະຊາຊົນຂັ້ນແຂວງຊຸດທີ 5 ຈະມາແທນຊຸດເກົ່ານີ້ ແລະກະໝາຍເຖິງການທີ່ມີຜູ້ແທນຊຸດໃໝ່ນີ້ເຂົ້າມາຮັບການເລືອກຕັ້ງໂດຍກົງຈາກປະຊາຊົນ ມາດຳລົງຕຳແໜ່ງ ມາຕັດສິນໃຈ ມາເປັນເຂັມທີ່ສິດເຍືອງທາງ ມາເປັນຜູ້ທີ່ເອົາຄວາມເດືອດເນື້ອຮ້ອນໃຈຂອງ ເຈົ້າ ປະຊາຊົນນີ້ ເອົາມາຄົ້ນຄວ້ານຳກັນ ແລ້ວກໍມາພິນິດພິຈາລະນາເປັນຂໍ້ມູນໃຫ້ທາງສູນກາງນີ້ນຳໄປ ແມ່ນ ແກ້ໄຂຕື່ມອີກ ເປັນຕົວແທນໃຫ້ກັບປະຊາຊົນນັ້ນແຫຼະ. ແນ່ນອນທ່ານຜູ້ຊົມ ສະມາຊິກສະພາຊຸດໃໝ່ນີ້ນີ້ ກະຈະມີອຳນາດໃນການພິຈາລະນາ ແລ້ວກະຮັບຮອງເອົາເລື່ອງນະໂຍບາຍ ກົດໝາຍ ແຜນພັດທະນາເສດຖະກິດສັງຄົມ ງົບປະມານແຫ່ງລັດ ທີ່ຈະນຳພາປະເທດນີ້ໄປສູ່ເປົ້າໝາຍໃນການພັດທະນາຢູ່ໃນໄລຍະຕໍ່ໜ້າຕື່ມ. ເຈົ້າ ການເລືອກຕັ້ງໃນຄັ້ງນີ້ເປັນການສະທ້ອນໃຫ້ເຫັນເຖິງການສືບຕໍ່ເສັ້ນທາງຂອງການປະຕິວັດ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ແລະ ການຮັບປະກັນຄວາມມີສະຖຽນລະພາບ ແລະ ຄວາມຕໍ່ເນື່ອງທາງດ້ານນະໂຍບາຍຂອງລັດຖະບານນີ້. ເຈົ້າ ເມື່ອຮູ້ແບບນີ້ແລ້ວ ກໍຕ້ອງໄດ້ໄປໃຊ້ສິດແລ້ວເດ້. ແມ່ນ ບໍ່ແນ່ໃຈວ່າຄົນເຮົາເຈົ້າຂ້ອຍນີ້ ຄືໂຄສົກພວກເຮົາທັງສອງນີ້ ກໍຕ້ອງໄດ້ໄປແມ່ນບໍ່? ໂຄສົກພວກເຮົາເປັນພົນລະເມືອງລາວ ເຈົ້າ ບໍ່ຈຳແນກເຜົ່າ ບໍ່ຈຳແນກຖານະທາງດ້ານເສດຖະກິດສັງຄົມ ກໍລ້ວນແລ້ວແຕ່ມີສິດໄປເລືອກຕັ້ງ ແລະ ກະສະໝັກຮັບເລືອກຕັ້ງ ກໍຄືຜູ້ທີ່ມີ ສິດເລືອກຕັ້ງນີ້ນະ ເຈົ້າ ໄປເລືອກຕັ້ງຫັ້ນນະ ກໍແມ່ນ 18 ປີຂຶ້ນໄປ. ແມ່ນ ກໍຄືໂຄສົກພວກເຮົານີ້ 18 ປີສາມາດໄປ ເຮົາໄດ້ແລ້ວແມ່ນບໍ່? ແມ່ນ ໄປໃຊ້ສິດຕົວເອງໄດ້ນະ ແລະກໍຍັງມີຜູ້ທີ່ຮັບເລືອກຕັ້ງເປັນສະມາຊິກສະພາ ເຈົ້າ ກໍແມ່ນອາຍຸ 21 ປີຂຶ້ນໄປ ມີມາດຖານເງື່ອນໄຂຄົບຖ້ວນຕາມກົດໝາຍ. ເອົາໄວ້ມື້ໜ້າ ເອົາໄວ້ວັນສຸກ ພວກເຮົາຊິມາລົງເລິກວ່າ ມາດຖານເງື່ອນໄຂຂອງຜູ້ທີ່ສະໝັກຮັບເລືອກຕັ້ງຫັ້ນ ວ່າມີມາດຖານເງື່ອນໄຂຄືແນວໃດ. ບາງຄົນມີຄຳຖາມເດ້ ແມ່ນ ເຮົາໄປໃຊ້ແຕ່ສິດບໍ່ ເຮົາສາມາດລົງຮັບສະໝັກເລືອກຕັ້ງໄດ້ບໍ່? ໄດ້ທ່ານຜູ້ຊົມ ແຕ່ວ່າຕ້ອງມີອາຍຸຕ້ອງແມ່ນ 21 ປີຂຶ້ນໄປ ເຈົ້າ ແລ້ວກໍຕ້ອງໄດ້ມີມາດຖານເງື່ອນໄຂຕ່າງໆ ທີ່ກຳນົດໄວ້ໃນກົດໝາຍຢ່າງຖືກຕ້ອງຕື່ມ. ລາຍລະອຽດ ອາທິດໜ້າພວກເຮົາຊິໄປລົງເລິກຕື່ມອີກ. ເຈົ້າ ພວກເຮົາພັກກັນຈັກໜ້ອຍໜຶ່ງກ່ອນ ຈັກໜ້ອຍຈະມີຄຳຄິດເຫັນຂອງປະຊາຊົນ ແລະ ມີການຕອບຄຳຖາມໃຫ້ປະຊາຊົນ ໂດຍສະເພາະແມ່ນມິດຮັກແຟນລາຍການ ສາມາດມີສ່ວນຮ່ວມກັບແຟນລາຍການພວກເຮົາຕື່ມອີກ. ເປັນຫຍັງຈຶ່ງເລືອກນ້ຳດື່ມແຮ່ທາດມິເນໂຣ? ເພາະເປັນນ້ຳແຮ່ທາດບໍລິສຸດທີ່ມາຈາກບໍ່ນ້ຳທຳມະຊາດພູເພິງ ແຂວງຫຼວງພະບາງ, ບັນຈຸຂວດໃກ້ກັບແຫຼ່ງນ້ຳ, ໃນໂຮງງານທີ່ໄດ້ມາດຕະຖານສາກົນ, ນຳໃຊ້ເຄື່ອງມືຜະລິດທີ່ທັນສະໄໝທີ່ມີການອອກແບບສະເພາະຂອງນ້ຳດື່ມແຮ່ທາດມິເນໂຣ. ທີ່ສຳຄັນ, ບໍ່ຜ່ານການປຸງແຕ່ງແຕ່ຢ່າງໃດ. ນີ້ແຫຼະເຫດຜົນທີ່ຕ້ອງເລືອກນ້ຳດື່ມແຮ່ທາດມິເນໂຣ. ມິເນໂຣ ຂອງຂວັນຈາກທຳມະຊາດ. ເຂົ້າສູ່ໄລຍະທີສອງຂອງລາຍການພິເສດ ບັ້ນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ແນ່ນອນແຫຼະ ພວກເຮົາເວົ້າລະອຽດສົມຄວນ. ເຈົ້າ ວັນທີ 22 ກຸມພາທີ່ຈະມາເຖິງນີ້ ຢ່າລືມທຸກຄົນໄປໃຊ້ສິດຂອງຕົນເອງໃນການເລືອກຕັ້ງສະມາຊິກສະພາແຫ່ງຊາດ. ເຈົ້າ ທຸກຄົນມີເປົ້າໝາຍໃນການໄປໃຊ້ສິດໃຊ້ສຽງຂອງຕົນເອງໃນບັ້ນເລືອກຕັ້ງໃນຄັ້ງນີ້. ແນ່ນອນພວກເຮົາມີຄຳສຳພາດ ຫຼືວ່າທັດສະນະຂອງຜູ້ຄົນທີ່ມີຄວາມຄິດເຫັນ, ຄວາມຄາດຫວັງຂອງຕົນເອງ, ຢາກໄດ້ຜູ້ແທນໄປເຮັດວຽກໃນສະພາ, ມີຄຸນລັກສະນະແນວໃດ, ມີມາດຖານເງື່ອນໄຂແນວໃດ, ແລ້ວກາຍເປັນຂົວຕໍ່ຂອງພວກເຮົານີ້ຄືແນວໃດໃນສະພາ. ພວກເຮົາມີສຽງສຳພາດມານຳສະເໜີ. ເຈົ້າ ສະບາຍດີ. ຂໍໃຫ້ເອື້ອຍແນະນຳຕົນເອງແດ່ ແລ້ວກະໃນໂອກາດບັ້ນເລືອກຕັ້ງສະມາຊິກສະພາແຫ່ງຊາດ ໃກ້ໆຊິຈະມາຮອດໃນວັນທີ 22 ກຸມພາທີ່ຈະມາເຖິງນີ້ ເອື້ອຍມີແຜນໄວ້ຄືແນວໃດແລ້ວ? ສະບາຍດີ. ເອື້ອຍກະພູວຽງເນາະ ຢູ່ບ້ານປານມີໄຊ ຫ້ອມ 28/2. ທີ່ຜ່ານມາເອື້ອຍກໍໄດ້ໄປເລືອກຕັ້ງຢູ່ໂຮງຮຽນມັດທະຍົມບ້ານປານມີໄຊເຮົາເນາະ 5 ປີກ່ອນ. ເຈົ້າ ເປັນແນວໃດການກະກຽມໃນຄັ້ງນີ້? ການກະກຽມໃນຄັ້ງນີ້ ເອື້ອຍກະເຮັດວຽກນຳບໍລິສັດເອກະຊົນເນາະ. ມື້ທີ່ເລືອກຕັ້ງ ເອື້ອຍກະຊິຄອບເພິ່ນອອກມາເລືອກຕັ້ງຫັ້ນລະ ເພາະວ່າເຮົາກະໄດ້ໃຊ້ສິດເຮົາ 5 ປີຈຶ່ງມີເທື່ອໜຶ່ງເນາະ. ຄິດວ່າມີເປົ້າໝາຍໄວ້ແນວໃດແລ້ວໃນການເລືອກຕັ້ງ ຜູ້ທີ່ມີມາດຖານຄືແນວໃດທີ່ເອື້ອຍຄິດເອົາໄວ້? ໃນຄິດສ່ວນໂຕຂອງເອື້ອຍເນາະນີ້ເນາະ ກະຢາກໄດ້ຜູ້ທີ່ມີຄວາມຮູ້ຄວາມສາມາດ ປະຊາຊົນຮຽກຮ້ອງ ຫຼືວ່າສະເໜີຫຍັງໄປ ກະຢາກໃຫ້ເພິ່ນແບບວ່າໄປເວົ້າຢູ່ສະພາຕ່າງໜ້າຕ່າງຕາ ພໍແກ້ໄຂບັນຫາໃຫ້ປະຊາຊົນໄດ້ເນາະ. ຢາກໃຫ້ປະຊາຊົນເຮົາກະກຽມເນາະ ຜູ້ທີ່ມີສິດເລືອກຕັ້ງ 18 ປີຂຶ້ນໄປ ເພາະວ່າ 5 ປີເພິ່ນຈຶ່ງເລືອກຕັ້ງເທື່ອໜຶ່ງ. ກະຢາກໃຫ້ປະຊາຊົນທົ່ວປະເທດເຮົາເນາະ ທຸກພາກສ່ວນໄປໃຊ້ສິດຫຼາຍໆຫັ້ນລະ. ເອື້ອຍປ້າມາແຕ່ບ້ານໂພນໝີເໜືອ ເມືອງວຽງຄຳ ແຂວງວຽງຈັນ. ກໍຮູ້ຄ່າວໆຢູ່ວ່າວັນທີເທົ່າໃດກໍບໍ່ແນ່ໃຈ, ຮູ້ແຕ່ວ່າເດືອນ 2 ກຸມພານີ້ໃກ້ຈະມາເຖິງນີ້ແຫຼະ, ບໍ່ຮູ້ວ່າມື້ໃດແທ້, ກໍຕຽມຈິດຕຽມໃຈຢູ່. ເຈົ້າ ແລະ ໃນນາມ ແມ່ປ້າເອງເປັນປະຊາຊົນລາວຄົນໜຶ່ງເນາະ ທີ່ມີສິດໃນການເລືອກຕັ້ງ ແມ່ປ້າຄາດຫວັງຄືແນວໃດ ໂດຍສະເພາະແລ້ວມີເປົ້າໝາຍໄວ້ແລ້ວບໍ່ ວ່າຈະເລືອກແບບໃດ? ກະຄິດຢູ່ໃນໃຈຢູ່ວ່າ ຈະເລືອກຄົນທີ່ວ່າມາບໍລິຫານປະເທດຊາດບ້ານເມືອງນີ້ແຫຼະ ໃຫ້ມັນຈະເລີນກ້າວໜ້າ ບ່ອນໃດທຸກຊົນນະບົດ ບໍ່ ບ່ອນທຸກບ່ອນຍາກ ກະຢາກໃຫ້ແກ້ໄຂບັນຫາ ແລ້ວກະຄືຢູ່ແຂວງວຽງຈັນຜ່ານມາກະແກ້ໄຂໄດ້ຫຼາຍ ກະຄືຖະໜົນຫົນທາງເນາະ ຜ່ານມາກະເປ່ເພ ດຽວນີ້ກະຈະເລີນແລ້ວເດ ໄດ້ຂີ່ທາງຢາງ ບໍ່ມີຝຸ່ນແລ້ວເດ ແຕ່ກີ້ຂີ້ຝຸ່ນປົກຫົວຫຼາຍ ດຽວນີ້ຈະເລີນ ສະບາຍ ສະດວກສະບາຍແລ້ວ ແຕ່ວ່າຕໍ່ໄປນີ້ກະຢາກໃຫ້ມີຜູ້ມາບໍລິຫານດີໆ ມາບໍລິຫານປະເທດຊາດບ້ານເມືອງຂອງເຮົານີ້ນະ. ໃນນາມປະຊາຊົນຄົນລາວຜູ້ໜຶ່ງກະມີສິດເລືອກຕັ້ງ ແລ້ວກະຢາກແນະນຳໃຫ້ປະຊາຊົນໝົດທຸກຜູ້ທຸກຄົນໄປເລືອກຕັ້ງເອົາເຈົ້ານາຍ ເອົາຜູ້ບໍລິຫານປະເທດເຮົາ ຜູ້ດີໆມາບໍລິຫານປະເທດເຮົາ. ກະແນະນຳໃຫ້ປະຊາຊົນໝົດທຸກຄົນໄປມີສິດເລືອກຕັ້ງ. ທ່ານຜູ້ຊົມ ແລະ ນັ້ນກໍຄືທັດສະນະຂອງປະຊາຊົນທີ່ໄດ້ໃຫ້ສຳພາດຕໍ່ລາຍການພວກເຮົາ ກ່ຽວກັບທັດສະນະຂອງຕົນເອງວ່າ ຮູ້ສຶກແນວໃດກ່ຽວກັບບັດເລືອກຕັ້ງໃນຄັ້ງນີ້ ລວມເຖິງເປົ້າໝາຍຂອງຕົນເອງ ວ່າຢາກຈະເລືອກຄົນແບບໃດ ຢາກຈະເລືອກຜູ້ແທນແບບໃດມາເປັນຕົວແທນໃຫ້ກັບປະຊາຊົນໃນການເປັນຄະນະຊຸດໃໝ່ໃນຄັ້ງນີ້. ເຈົ້າ, ພວກເຮົາມີຄຳຖາມເພື່ອມາໃຫ້ບັນດາທ່ານນີ້ໄດ້ມີສ່ວນຮ່ວມໃນການຫຼິ້ນເກມນຳພວກເຮົາ. ກິດຈະກຳນ້ອຍໆ ກໍຄືຄຳຖາມ ມີສອງຄຳຖາມດ້ວຍກັນ ກໍຄື ວັນເລືອກຕັ້ງສະມາຊິກສະພາແຫ່ງຊາດໃນຄັ້ງນີ້ຈະຈັດຂຶ້ນໃນວັນທີເດືອນປີໃດ? ຫາກະເວົ້າເມື່ອກີ້ນີ້ ເວົ້າເມື່ອກີ້. ຄຳຖາມທີສອງແມ່ນ ຜູ້ມີສິດເລືອກຕັ້ງຕ້ອງມີອາຍຸຈັກປີ? ຜູ້ມີສິດເລືອກຕັ້ງ ຫຼືວ່າໄປໃຊ້ສິດເລືອກຕັ້ງຂອງຕົວເອງຫັ້ນນະ ແມ່ນອາຍຸຈັກປີຂຶ້ນໄປ? ກໍໄດ້ເວົ້າມາແລ້ວ ສອງຄຳຖາມ ທ່ານຜູ້ຊົມ ເພາະວ່າພວກເຮົາໄດ້ຍົກຕັ້ງແຕ່ຕອນຕົ້ນຂອງລາຍການແລ້ວວ່າ ພວກເຮົາຈະມີການມີສ່ວນຮ່ວມໃຫ້ກັບທ່ານຜູ້ຊົມທີ່ຕິດຕາມຊົມອອນລາຍຢູ່ ໄດ້ສະແດງຄວາມຄິດເຫັນ ບໍ່ຕອບສາມາດສະແດງຄວາມຄິດເຫັນໄດ້ວ່າ ໃນມຸມມອງຂອງທ່ານຢາກໄດ້ຄົນປະເພດໃດ ຫຼືວ່າຢາກໃຫ້ບັດເລືອກຕັ້ງນີ້ເປັນໄປໃນແນວທາງທິດທາງໃດ? ສະນັ້ນແລ້ວກໍສາມາດສົ່ງຂໍ້ຄວາມກັນເຂົ້າມາໄດ້ທາງອອນລາຍໄລຟ໌ສົດຢູ່ປັດຈຸບັນນີ້ ຫຼືວ່າມີສ່ວນຮ່ວມຕອບຄຳຖາມ ຄືຈັນສະໝອນຍົກຂຶ້ນສອງຄຳຖາມໄປ ເຈົ້າ ເພາະວ່າພວກເຮົາມີຂອງລາງວັນມາແຈກໃຫ້ກັບທ່ານຜູ້ຊົມທີ່ຕອບຄຳຖາມຖືກ. ເຈົ້າ ຕອບຫຼາຍເທົ່າໃດຍິ່ງເປັນການດີ ເພາະວ່າພວກເຮົາມີທີມງານທີ່ຈະສຸ່ມເອົາຜູ້ທີ່ໂຊກດີສອງທ່ານ. ເຈົ້າ, ພວກເຮົາຊິມີການສະເຫຼີຍຄຳຕອບ ຫຼືວ່າສະເຫຼີຍຜູ້ທີ່ໄດ້ຮັບລາງວັນເປັນເສື້ອຜືນທຳອິດ ທາງລາຍການພວກເຮົາທີ່ມີການອອກອາກາດໄປເປັນທີ່ຮຽບຮ້ອຍທາງເຟສບຸກເພຈ ແລະກະທາງຢູທູບຂອງຊ່ອງໂທລະພາບແຫ່ງຊາດລາວຊ່ອງ 1. ເປັນເສື້ອຂອງຮ້ານ KG Skin ເຈົ້າ ທີ່ຜະລິດເສື້ອກິລາພິມລາຍ ສາມາດສົ່ງສະແດງຄວາມຄິດເຫັນເຂົ້າມາໄດ້ ພວກເຮົາກໍຈະແຈກເສື້ອງາມໆແບບນີ້ ແຕ່ວ່າທາງລາຍນີ້ເພິ່ນກໍໃສ່ໃນບັດເລືອກຕັ້ງຄືກັນ ໃນຈັນສະໝອນ ໃຫ້ເຂົ້າກັບບັນຍາກາດ ເປັນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະກະສະພາປະຊາຊົນຂັ້ນແຂວງນີ້ແຫຼະ. ສະນັ້ນຕອບກັນເຂົ້າມາຫຼາຍໆ ສະແດງຄວາມຄິດເຫັນກັນເຂົ້າມາ ສາມາດເອົາຄຳຕອບຄຳຖາມຖືກແລ້ວກໍນຸ່ງເສື້ອຜືນນີ້ໄປມື້ເລືອກຕັ້ງໄດ້ ເຈົ້າ ເຊັ່ນດຽວກັນເລີຍ. ສ່ວນວ່າຄຳຕອບຈັນສະໝອນ ເຈົ້າ ພວກເຮົາຈະໄປສະເຫຼີຍໃນມື້ວັນສຸກ. ແມ່ນ. ຕ້ອງໄດ້ຕິດຕາມເບິ່ງໃນມື້ວັນສຸກຕື່ມອີກ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ເວລາຂອງພວກເຮົາກໍໃກ້ຈະໝົດແລ້ວ ສຳລັບລາຍການພິເສດບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ນີ້. ເຈົ້າ, ແລະ ນອກຈາກນັ້ນໃນມື້ວັນສຸກ ພວກເຮົາກໍຈະມາລົງເລິກໃນເລື່ອງຂອງຄວາມໝາຍຄວາມສຳຄັນຂອງບັດເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສິດຂອງຜູ້ໄປເລືອກຕັ້ງ ແລະກະສິດຂອງຜູ້ສະໝັກຮັບເລືອກຕັ້ງວ່າມີສິດ ແລະ ໜ້າທີ່ຄືແນວໃດ ມາສູ່ທ່ານຜູ້ຊົມໄດ້ຮັບຊົມຕື່ມອີກ. ຂອບໃຈຜູ້ທີ່ໃຫ້ການສະໜັບສະໜູນລາຍການບັດເລືອກຕັ້ງໃນຄັ້ງນີ້ ໂດຍທາງບໍລິສັດຫຍ້າສີຟ້າອອກແບບ. ເຈົ້າ, ນອກຈາກນັ້ນ ສອງຄົນພວກເຮົາກໍຕ້ອງໄດ້ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນໂອກາດໜ້າ. ສະບາຍດີ. ສະບາຍດີ. ສຽງດົນຕີມະໂຫລີດັງກ້ອງ ເຕືອນປ່າວຮ້ອງພີ່ນ້ອງເຜົ່າຊົນ ຢ່ານອນຫຼັບທັບສິດຂອງຕົນ ຢ່ານອນຫຼັບທັບສິດຂອງຕົນ ຊາວລາວທຸກຄົນ.